ສະບາຍດີທ່ານຜູ້ຟັງທຸກທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການ Global News Weekly ກັບຂ້າພະເຈົ້າ ແຊນນາລີ ໄຕໄຊຍະວົງ. ພົບກັນໃນທຸກໆວັນຈັນ, ເຊິ່ງເຮົາຈະມາອັບເດດຂ່າວສານທັງໃນ ແລະ ຕ່າງປະເທດ. ເຮົາມາເລີ່ມກັນທີ່ຂ່າວຮອບໂລກ. ທຣຳສັ່ງຫ້າມເຂົ້າສະຫະລັດເພີ່ມອີກເຈັດປະເທດ. ທຣຳເດີນໜ້າຂະຫຍາຍມາດຕະການຫ້າມເດີນທາງເຂົ້າສະຫະລັດຢ່າງເຂັ້ມງວດ. ລ່າສຸດສັ່ງຫ້າມພົນລະເມືອງຈາກອີກເຈັດປະເທດ, ລວມເຖິງປາເລສໄຕນ໌, ລວມປະເທດທີ່ຖືກຈຳກັດການເດີນທາງເພີ່ມຂຶ້ນເກືອບ 40 ປະເທດ. ປະເທດທີ່ຖືກສັ່ງຫ້າມເດີນທາງເຂົ້າສະຫະລັດແບບເຕັມຮູບແບບຮອບໃໝ່ນີ້ ປະກອບດ້ວຍ ລາວ, ຊີເຣຍ, ບູກິນາຟາໂຊ, ມາລີ, ໄນເຈີ, ເຊຣາລີໂອນ ແລະ ຊູດານໃຕ້. ຂະນະທີ່ປະເທດໄທຍັງບໍ່ຢູ່ໃນລາຍຊື່ປະເທດທີ່ຖືກແບນ. ມາດຕະການດັ່ງກ່າວມີເປົ້າໝາຍເພື່ອປ້ອງກັນຊາວຕ່າງຊາດທີ່ມີແນວໂນ້ມເປັນໄພຕໍ່ພົນລະເມືອງອາເມລິກາ, ລວມເຖິງຜູ້ທີ່ອາດຫວັງທຳລາຍ ຫຼື ເຮັດໃຫ້ວັດທະນະທຳ, ລັດຖະບານ, ສະຖາບັນ ແລະ ຫຼັກການກໍ່ຕັ້ງປະເທດຂອງສະຫະລັດບໍ່ໝັ້ນຄົງ. ການຕັດສິນໃຈຄັ້ງນີ້ສະທ້ອນຈຸດຢືນແຂງກະດ້າງດ້ານຜູ້ອົບພະຍົບຂອງທຣຳ, ເຊິ່ງເປັນໜຶ່ງໃນນະໂຍບາຍຫຼັກທີ່ເຂົາໃຊ້ຫາສຽງມາໂດຍຕະຫຼອດ ແລະ ເກີດຂຶ້ນທ່າມກາງການເລັ່ງກວາດລ້າງຜູ້ອົບພະຍົບຜິດກົດໝາຍ ແລະ ຜັກດັນການເນລະເທດຄັ້ງໃຫຍ່. ປະເທດອື່ນທີ່ຖືກຈຳກັດການເດີນທາງບາງສ່ວນ ຍັງລວມເຖິງຫຼາຍປະເທດໃນແອຟຣິກາ ແລະ ແຄຣິບບຽນ ເຊັ່ນ ແອງໂກລາ, ແອນຕິກາ ແລະ ບາບູດາ, ເບນິນ, ໂດມິນິກາ, ກາບອງ, ແກມເບຍ, ມາລາວີ, ໂມຣິເຕເນຍ, ແທນຊາເນຍ, ແຊມເບຍ ແລະ ຊິມບັບເວ, ລວມເຖິງປະເທດໝູ່ເກາະຢ່າງ ຕອງກາ. ຂ່າວຕໍ່ໄປ, ສະຫະລັດຂະຫຍາຍຄຳສັ່ງຫ້າມເຂົ້າປະເທດເພີ່ມ, ອ້າງເຫດຜົນດ້ານຄວາມໝັ້ນຄົງ. ປະທານາທິບໍດີ ໂດນັລ ທຣຳ ຜູ້ນຳສະຫະລັດ ລົງນາມເມື່ອອາທິດທີ່ຜ່ານມາວ່າ ໃນປະກາດເພີ່ມລາຍຊື່ປະເທດທີ່ຢູ່ພາຍໃຕ້ຂໍ້ຈຳກັດການເຂົ້າປະເທດຢ່າງເຕັມຮູບແບບ ຫຼື ບາງສ່ວນ. ທຳນຽບຂາວລະບຸວ່າ ທຣຳໄດ້ລົງນາມໃນຄຳປະກາດເພື່ອຂະຫຍາຍ ແລະ ເພີ່ມຄວາມເຂັ້ມງວດຂອງມາດຕະການຈຳກັດການເດີນທາງຕໍ່ພົນລະເມືອງຈາກປະເທດທີ່ມີຂໍ້ບົກຜ່ອງຢ່າງຮຸນແຮງ, ຕໍ່ເນື່ອງ ແລະ ຊັດເຈນ ໃນດ້ານການກັ່ນກອງ, ການກວດສອບປະຫວັດ ແລະ ການແບ່ງປັນຂໍ້ມູນ ເພື່ອປົກປ້ອງສະຫະລັດຈາກໄພຄຸກຄາມຕໍ່ຄວາມໝັ້ນຄົງແຫ່ງຊາດ ແລະ ຄວາມປອດໄພສາທາລະນະ. ປະກາດດັ່ງກ່າວໄດ້ເພີ່ມຂໍ້ຈຳກັດເຕັມຮູບແບບ ແລະ ຂໍ້ຈຳກັດການເຂົ້າປະເທດກັບພົນລະເມືອງຈາກຫ້າປະເທດ, ໂດຍອ້າງອີງຈາກຜົນວິເຄາະເມື່ອໄວໆນີ້ ອັນໄດ້ແກ່ ບູກິນາຟາໂຊ, ມາລີ, ໄນເຈີ, ຊູດານໃຕ້ ແລະ ຊີເຣຍ. ແລະ ຍັງເພີ່ມຂໍ້ຈຳກັດເຕັມຮູບແບບ ແລະ ຂໍ້ຈຳກັດການເຂົ້າປະເທດສຳລັບຜູ້ທີ່ຖືໜັງສືເດີນທາງທີ່ອອກໂດຍອົງການບໍລິຫານປາເລສໄຕນ໌ອີກດ້ວຍ. ທັງນີ້, ປະກາດດັ່ງກ່າວຍັງເພີ່ມຂໍ້ຈຳກັດບາງສ່ວນ ແລະ ຂໍ້ຈຳກັດການເຂົ້າປະເທດເພີ່ມເຕີມອີກກັບ 15 ປະເທດໄດ້ແກ່ ແອງໂກລາ, ແອນຕິກາ ແລະ ບາບູດາ, ເບນິນ, ໂກຕິວົວ, ໂດມິນິກາ, ກາບອງ, ແກມເບຍ, ມາລາວີ, ໂມຣິເຕເນຍ, ໄນຈີເຣຍ, ເຊເນກັລ, ແທນຊາເນຍ, ຕອງກາ, ແຊມເບຍ ແລະ ຊິມບັບເວ. ຂ່າວຕໍ່ໄປ, ສະຫະລັດໄຟຂຽວຂາຍອາວຸດໃຫ້ໄຕ້ຫວັນ ລັອດໃຫຍ່ທີ່ສຸດ ມູນຄ່າກວ່າໝື່ນລ້ານໂດລາ. ສະຫະລັດອາເມລິກາອະນຸມັດການຂາຍອາວຸດຍຸດໂທປະກອນມູນຄ່າກວ່າ 1.1 ໝື່ນລ້ານໂດລາສະຫະລັດໃຫ້ແກ່ໄຕ້ຫວັນ, ໂດຍການປະກາດຂາຍອາວຸດຄັ້ງນີ້ຖືເປັນຄັ້ງທີສອງ ແລະ ເປັນລັອດໃຫຍ່ທີ່ສຸດນັບຕັ້ງແຕ່ປະທານາທິບໍດີ ໂດນັລ ທຣຳ ກັບມາດຳລົງຕຳແໜ່ງຜູ້ນຳສະຫະລັດໃນເດືອນມັງກອນ. ຫຼັງຈາກທີ່ກະຊວງການຕ່າງປະເທດສະຫະລັດມີມະຕິດັ່ງກ່າວ, ທາງສຳນັກງານຄວາມຮ່ວມມືດ້ານຄວາມໝັ້ນຄົງກະລາໂຫມສະຫະລັດ ຫຼື DSCA ໄດ້ແຈ້ງແຜນການດັ່ງກ່າວຕໍ່ສະພາຄອງເກຣສ, ໂດຍແພັກເກັດອາວຸດລັອດນີ້ປະກອບດ້ວຍອາວຸດແປດລະບົບ, ເຊິ່ງລວມເຖິງລະບົບຍິງຈະຫຼວດ HIMARS ແລະ ລະບົບຂີປະນາວຸດຕໍ່ຕ້ານລົດຖັງ Javelin. ດ້ານກະຊວງປ້ອງກັນປະເທດໄຕ້ຫວັນໄດ້ອອກຖະແຫຼງການສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕັດສິນໃຈຂອງສະຫະລັດ ແລະ ລະບຸວ່າ ອາວຸດລັອດນີ້ມີມູນຄ່າລວມປະມານ 1.11 ໝື່ນລ້ານໂດລາ. ທັງນີ້, ຄວາມເຄັ່ງຮ້ອນທາງພູມສາດລັດຖະສາດລະຫວ່າງຈີນກັບໄຕ້ຫວັນທະວີຄວາມຮຸນແຮງຂຶ້ນຢ່າງຕໍ່ເນື່ອງ. ໂດຍເມື່ອວັນທີ 17 ທັນວາທີ່ຜ່ານມາ, ກະຊວງປ້ອງກັນປະເທດໄຕ້ຫວັນຫາກໍເປີດເຜີຍວ່າ ຟູຈຽນ ເຮືອບັນທຸກເຮືອບິນລຳໃໝ່ລ່າສຸດ ແລະ ທັນສະໄໝທີ່ສຸດຂອງຈີນ ໄດ້ແລ່ນຜ່ານຊ່ອງແຄບໄຕ້ຫວັນເມື່ອກ່ອນໜ້ານີ້, ເຊິ່ງຖືເປັນຄັ້ງທຳອິດນັບຕັ້ງແຕ່ເຂົ້າປະຈຳການຢ່າງເປັນທາງການເມື່ອເດືອນກ່ອນ. ຂ່າວຕໍ່ໄປ, ປູຕິນຂູ່ຍຶດດິນແດນອູແກຣນເພີ່ມ ຫາກເອີຣົບບໍ່ຮ່ວມໜູນແຜນສັນຕິພາບອາເມລິກາ. ປະທານາທິບໍດີ ວລາດີເມຍ ປູຕິນ ຜູ້ນຳຣັດເຊຍ ປະກາດວ່າ ຣັດເຊຍອາດໃຊ້ກຳລັງທາງທະຫານເພື່ອເຂົ້າຍຶດຄອງດິນແດນໃນອູແກຣນເພີ່ມເຕີມ ຫາກລັດຖະບານອູແກຣນ ແລະ ຜູ້ນຳເອີຣົບບໍ່ເຂົ້າຮ່ວມການຫາລືກ່ຽວກັບຂໍ້ສະເໜີຂອງສະຫະລັດທີ່ມຸ່ງຍຸຕິສົງຄາມໃນອູແກຣນ. ຖ້ອຍຖະແຫຼງດັ່ງກ່າວມີຂຶ້ນລະຫວ່າງການປະຊຸມປະຈຳປີຂອງກະຊວງປ້ອງກັນປະເທດ, ໂດຍປູຕິນລະບຸວ່າ ກອງທັບຣັດເຊຍຍັງຄົງລຸກຮືໃນທຸກແນວຮົບ ແລະ ຈະບັນລຸເປົ້າໝາຍ ບໍ່ວ່າດ້ວຍວິທີການທາງການທູດ ຫຼື ການໃຊ້ກຳລັງ, ພ້ອມເຕືອນວ່າ ຫາກຝ່າຍກົງກັນຂ້າມ ແລະ ພັນທະມິດຕ່າງຊາດປະຕິເສດການຫາລືຢ່າງຈິງຈັງ, ຣັດເຊຍຈະດຳເນີນການປົດປ່ອຍດິນແດນປະຫວັດສາດດ້ວຍກຳລັງທະຫານ. ລາຍງານລະບຸວ່າ ສະຫະລັດໄດ້ເປີດການເຈລະຈາກັບຣັດເຊຍ, ຂະນະດຽວກັນກໍມີການຫາລືກັບອຸກຣານ ແລະ ຜູ້ນຳເອີຣົບ ກ່ຽວກັບແນວທາງສ້າງສັນຕິພາບ, ແຕ່ຈົນເຖິງຂະນະນີ້ຍັງບໍ່ສາມາດບັນລຸຂໍ້ຕົກລົງໄດ້ ເນື່ອງຈາກອຸກຣານ ແລະ ພັນທະມິດເອີຣົບສະແດງຄວາມກັງວົນຕໍ່ຂໍ້ຮຽກຮ້ອງໃຫ້ຍອມເສຍສະຫຼະດິນແດນ. ຣັດເຊຍອ້າງວ່າ ປັດຈຸບັນສາມາດຄວບຄຸມພື້ນທີ່ໄດ້ປະມານ 19% ຂອງອຸກຣານ, ລວມເຖິງຄາບສະໝຸດໄຄຣເມຍທີ່ຜະໜວກເຂົ້າມາໃນປີ 2014, ພື້ນທີ່ສ່ວນໃຫຍ່ໃນພາກພື້ນດອນບາສ, ລວມເຖິງພື້ນທີ່ສ່ວນຫຼາຍໃນແຄວ້ນເຄີຊອນ ແລະ ຊາໂປຣິເຊຍ. ຢ່າງໃດກໍຕາມ, ອຸກຣານຍັງຢືນຢັນບໍ່ຍອມຮັບການອ້າງສິດດັ່ງກ່າວ ແລະ ປະເທດສ່ວນໃຫຍ່ທົ່ວໂລກຍັງຖືວ່າພື້ນທີ່ເຫຼົ່ານີ້ເປັນຂອງອຸກຣານ. ຂ່າວຕໍ່ໄປ, ຫຸ້ນ Oracle ຫຼົ່ນ 5% ຫຼັງຂ່າວລືໜັກ ດີລສູນຂໍ້ມູນ 10,000 ລ້ານໂດລາສະດຸດ. ຫຸ້ນ Oracle ບໍລິສັດເຕັກໂນໂລຊີຍັກໃຫຍ່ຈາກສະຫະລັດ ປັບຕົວຫຼຸດລົງ 5% ໃນການຊື້ຂາຍວັນພຸດທີ 17 ທັນວາ ຫຼັງມີລາຍງານວ່າ ຫຼັງການຫາລືກັບ Blue Capital ເພື່ອສະໜັບສະໜູນເງິນທຶນສຳລັບໂຄງການສູນຂໍ້ມູນມູນຄ່າ 10,000 ລ້ານໂດລາໃນລັດມິຊິແກນ ປະສົບພາວະຢຸດສະງັກ, ເຖິງວ່າຕໍ່ມາບໍລິສັດອອກມາໂຕ້ແຍ້ງລາຍງານດັ່ງກ່າວແລ້ວກໍຕາມ. ແຫຼ່ງຂ່າວໃກ້ຊິດເຜີຍວ່າ Oracle ໄດ້ຫາລືກັບ Blue ກ່ຽວກັບການສະໜັບສະໜູນເງິນທຶນສຳລັບສູນຂໍ້ມູນຂະໜາດ 1 ກິກາວັດ ເພື່ອຮອງຮັບງານຂອງ OpenAI ໃນເຂດ Saline Township ລັດມິຊິແກນ, ແຕ່ແຜນດັ່ງກ່າວບໍ່ສາມາດເດີນໜ້າຕໍ່ໄດ້ ຈາກຄວາມກັງວົນຕໍ່ພາລະໜີ້ຂອງ Oracle ທີ່ເພີ່ມຂຶ້ນ, ລວມທັງການທຸ່ມງົບລົງທຶນດ້ານປັນຍາປະດິດໃນລະດັບສູງ. ລາຍງານດັ່ງກ່າວເກີດຂຶ້ນໃນຊ່ວງທີ່ນັກລົງທຶນບາງສ່ວນສະແດງຄວາມກັງວົນຕໍ່ແຫຼ່ງເງິນທຶນທີ່ຮອງຮັບການເລັ່ງລົງທຶນສ້າງສູນຂໍ້ມູນຂະໜາດໃຫຍ່, ໂດຍຊີ້ວ່າຜູ້ໃຫ້ບໍລິການຄລາວລາຍໃຫຍ່ບາງລາຍຫັນໄປເພິ່ງພາເງິນທຶນຈາກຕະຫຼາດ Private Equity ແທນການລົງທຶນກໍ່ສ້າງດ້ວຍຕົນເອງ ແລະ ເລືອກໃຊ້ໂຄງສ້າງສັນຍາເຊົ່າທີ່ອາດແຝງຄວາມສ່ຽງໃນໄລຍະຍາວ. ຂ່າວຕໍ່ໄປ, ທຣຳປະກາດໃຫ້ລັດຖະບານເວເນຊູເອລາເປັນອົງກອນກໍ່ການຮ້າຍ, ສັ່ງປິດລ້ອມເຮືອບັນທຸກນ້ຳມັນເຂົ້າອອກ. ປະທານາທິບໍດີ ໂດນັລ ທຣຳ ຜູ້ນຳສະຫະລັດ ມີຄຳສັ່ງເມື່ອວັນອັງຄານທີ 16 ທັນວາ ໃຫ້ດຳເນີນມາດຕະການປິດລ້ອມເຮືອບັນທຸກນ້ຳມັນທັງໝົດທີ່ຖືກຄວ່ຳບາດ, ເຊິ່ງເດີນທາງເຂົ້າ ແລະ ອອກຈາກເວເນຊູເອລາ, ພ້ອມປະກາດໃຫ້ຜູ້ນຳ ແລະ ລັດຖະບານເວເນຊູເອລາເປັນອົງກອນກໍ່ການຮ້າຍຕ່າງຊາດ. ທຣຳໂພສຜ່ານແພລດຟອມ Truth Social ວ່າ, ຈາກກໍລະນີການລັກລອບເອົາຊັບສິນຂອງເຮົາ ແລະ ເຫດຜົນອື່ນໆອີກຫຼາກຫຼາຍ, ທັງການກໍ່ການຮ້າຍ, ການລັກລອບຄ້າຢາເສບຕິດ ແລະ ການຄ້າມະນຸດ, ລັດຖະບານເວເນຊູເອລາຈຶ່ງຖືກກຳນົດໃຫ້ເປັນອົງກອນກໍ່ການຮ້າຍຕ່າງຊາດ, ພ້ອມລະບຸວ່າ, ຍ້ອນແນວນັ້ນ, ມື້ນີ້ຂ້ອຍຈຶ່ງສັ່ງການໃຫ້ປິດລ້ອມເຮືອບັນທຸກນ້ຳມັນທີ່ຖືກຄວ່ຳບາດທຸກລຳທີ່ເຂົ້າອອກຈາກເວເນຊູເອລາໂດຍສົມບູນ ແລະ ທັງໝົດ. ດ້ານກະຊວງສື່ສານຂອງເວເນຊູເອລາ, ເຊິ່ງເປັນໜ່ວຍງານຮັບຜິດຊອບການໃຫ້ຂໍ້ມູນໃຫ້ແກ່ສື່ມວນຊົນ, ຍັງບໍ່ຕອບຄຳຖາມ ຫຼື ສະແດງຄວາມເຫັນກ່ຽວກັບເລື່ອງນີ້, ຂະນະທີ່ປະທານາທິບໍດີ ນິໂຄລັສ ມາດູໂຣ ກ່າວກັບສື່ກ່ອນໜ້າທີ່ທຣຳຈະໂພສຂໍ້ຄວາມດັ່ງກ່າວວ່າ, ມະຫາອຳນາດ ແລະ ກຸ່ມຂວາຈັດຕ້ອງການລ່າອານານິຄົມເວເນຊູເອລາ ເພື່ອຍຶດຄອງຊັບພະຍາກອນ ທັງນ້ຳມັນ, ກາສ, ທອງຄຳ ແລະ ແຮ່ທາດອື່ນໆ, ພ້ອມຢ້ຳວ່າປະເທດຈະຕັ້ງຫຼັກປົກປ້ອງອະທິປະໄຕຢ່າງເດັດຂາດ ແລະ ສັນຕິພາບຈະເກີດຂຶ້ນໃນເວເນຊູເອລາ. ເມື່ອອາທິດທີ່ຜ່ານມາ, ສະຫະລັດເຂົ້າຍຶດເຮືອບັນທຸກນ້ຳມັນທີ່ຢູ່ພາຍໃຕ້ການຄວ່ຳບາດລຳໜຶ່ງນອກຊາຍຝັ່ງເວເນຊູເອລາ, ນັບເປັນອີກຂັ້ນຂອງການຍົກລະດັບແຮງກົດດັນຕໍ່ລັດຖະບານມາດູໂຣ, ເຊິ່ງທຣຳກ່າວໂທດວ່າເປັນຕົ້ນຕໍຂອງຢາເສບຕິດທີ່ຫຼັ່ງໄຫຼເຂົ້າສູ່ສະຫະລັດ. ທັງນີ້, ມາດຕະການກົດດັນຂອງທຣຳໃນໄລຍະຜ່ານມາ, ລວມເຖິງການເພີ່ມກຳລັງທະຫານໃນພາກພື້ນ ແລະ ການໂຈມຕີທາງທະຫານຕໍ່ເຮືອໃນມະຫາສະໝຸດແປຊີຟິກ ແລະ ທະເລຄາຣິບຽນ ໃກ້ເວເນຊູເອລາຫຼາຍກວ່າ 20 ຄັ້ງ, ສົ່ງຜົນໃຫ້ມີຜູ້ເສຍຊີວິດຢ່າງໜ້ອຍ 90 ຄົນ. ນອກຈາກນີ້, ທຣຳໂປຍວ່າຈະເປີດສາກການໂຈມຕີທາງບົກຂອງສະຫະລັດຕໍ່ເວເນຊູເອລາໃນໄວໆນີ້ພ້ອມ. ຂ່າວຕໍ່ໄປ, ສະຫະລັດລະງັບການຈັບສະຫຼາກ Green Card Lottery. ໃນການປ່ຽນແປງຄັ້ງສຳຄັນດ້ານການຍ້າຍຖິ່ນຖານ, ລັດຖະບານທຣຳໄດ້ລະງັບໂຄງການການຈັບສະຫຼາກ Green Card. ການເຄື່ອນໄຫວຄັ້ງນີ້ລາຍງານວ່າເກີດຂຶ້ນເພື່ອຕອບສະໜອງຄວາມກັງວົນດ້ານຄວາມໝັ້ນຄົງ, ຫຼັງເຫດການກາດຍິງຫຼ້າສຸດທີ່ມະຫາວິທະຍາໄລ Brown ແລະ MIT. ຂ່າວຕໍ່ໄປ, ສະຫະພາບເອີຣົບໃຫ້ເງິນກູ້ອູກຣານ. ສະຫະພາບເອີຣົບຕົກລົງໃຫ້ເງິນກູ້ອູກຣານມູນຄ່າ 90 ພັນລ້ານເອີໂຣ ເພື່ອເສີມຄວາມແຂງແກ່ນຂອງປະເທດ. ຢ່າງໃດກໍຕາມ, ຂໍ້ຕົກລົງດັ່ງກ່າວເຮັດໂດຍບໍ່ໄດ້ໃຊ້ຊັບສິນຂອງຣັດເຊຍທີ່ຖືກແຊ່ແຂງ, ເຊິ່ງຍັງຄົງເປັນປະເດັນຖົກຖຽງຢູ່. ຕໍ່ໄປເປັນຂ່າວອາຊີ. ຕຳຫຼວດອົດສະຕາລີແຈ້ງ 59 ຂໍ້ຫາ ມືປືນກາດຍິງຫາດບອນໄດ ເຊື່ອມໂຍງກຸ່ມໄອເອັສ. ກອງກຳລັງຕຳຫຼວດລັດນິວເຊົາເວສຂອງອົດສະຕາລີ ໄດ້ແຈ້ງຂໍ້ຫາດຳເນີນຄະດີແກ່ ນາວິກ ອັກຄລາມ ໄວ 24 ປີ ຜູ້ຕ້ອງຫາທີ່ລອດຊີວິດຈາກການກາດຍິງງານສະເຫຼີມສະຫຼອງເທດສະການຮານຸກະຂອງຊາວຈິວທີ່ຫາດບອນໄດ ນະຄອນຊິດນີ ລວມທັງໝົດ 59 ຂໍ້ຫາ ໃນຊ່ວງບ່າຍວັນທີ 17 ທັນວາ. ເຈົ້າໜ້າທີ່ຕຳຫຼວດລະບຸວ່າ ຂໍ້ຫາທີ່ແຈ້ງແກ່ອັກຄຣາມ ປະກອບດ້ວຍຄວາມຜິດຖານຂ້າຜູ້ອື່ນ 15 ຂໍ້ຫາ, ກໍ່ການຮ້າຍໜຶ່ງຂໍ້ຫາ, ຍິງປືນໂດຍເຈດຕະນາໃຫ້ຜູ້ອື່ນໄດ້ຮັບອັນຕະລາຍສາຫັດໜຶ່ງຂໍ້ຫາ, ສະແດງສັນຍະລັກຂອງຜູ້ກໍ່ການຮ້າຍອັນເປັນສິ່ງຕ້ອງຫ້າມໃນທີ່ສາທາລະນະໜຶ່ງຂໍ້ຫາ, ວາງວັດຖຸລະເບີດໃນ ຫຼື ໃກ້ອາຄານໂດຍເຈດຕະນາໃຫ້ເກີດອັນຕະລາຍໜຶ່ງຂໍ້ຫາ ແລະ ທຳຮ້າຍຮ່າງກາຍໂດຍເຈດຕະນາຂ້າອີກ 40 ຂໍ້ຫາ. ໂດຍຂະນະນີ້ ອັກຄຣາມຍັງຄົງພັກຮັກສາຕົວຢູ່ທີ່ໂຮງໝໍພາຍໃຕ້ການຄວບຄຸມຂອງເຈົ້າໜ້າທີ່ຕຳຫຼວດ ຫຼັງຈາກຟື້ນຈາກອາການໂຄມ່າເມື່ອວັນອັງຄານທີ 16 ທັນວາ. ສຳລັບຜູ້ກໍ່ການຮ້າຍຄົນທີສອງ ເຊິ່ງລະບຸຕົວແລ້ວວ່າຄື ຊາຈິດ ບິດາໄວ 50 ປີຂອງນາວິກ, ຖືກເຈົ້າໜ້າທີ່ຕຳຫຼວດຍິງເສຍຊີວິດໃນທີ່ເກີດເຫດເມື່ອຄືນວັນອາທິດທີ 14 ທັນວາ. ທາງການອົດສະຕາລີເປີດເຜີຍເມື່ອວັນອັງຄານວ່າ ເຫດໂຈມຕີຄັ້ງນີ້ມີແຮງຈູງໃຈມາຈາກອຸດົມການຂອງກຸ່ມລັດອິດສະລາມ ຫຼື ໄອເອັສ ພ້ອມຢືນຢັນວ່າກວດພົບທຸງສັນຍະລັກກຸ່ມລັດອິດສະລາມສອງຜືນ ແລະ ລະເບີດສະແຫວງເຄື່ອງພາຍໃນລົດຍົນຂອງນາວິກ ອັກຄຣາມ. ເຫດການດັ່ງກ່າວສົ່ງຜົນໃຫ້ມີຜູ້ເສຍຊີວິດ 16 ຄົນ, ເຊິ່ງລວມເຖິງຊາຈິດ, ໂດຍຜູ້ເສຍຊີວິດມີອາຍຸຕັ້ງແຕ່ 10 ເຖິງ 87 ປີ ແລະ ມີຜູ້ຖືກນຳສົ່ງໂຮງໝໍຫຼັງເກີດເຫດ 41 ຄົນ, ເຊິ່ງໃນຈຳນວນນີ້ເປັນເດັກສີ່ຄົນ. ທັງນີ້, ຂໍ້ມູນໃນຕອນບ່າຍວັນພຸດທີ່ຜ່ານມາລະບຸວ່າ ຍັງມີຜູ້ບາດເຈັບພັກຮັກສາຕົວໃນໂຮງໝໍຕ່າງໆຂອງນະຄອນຊິດນີຈຳນວນ 20 ຄົນ, ໂດຍຫ້າຄົນໃນຈຳນວນນີ້ມີອາການສາຫັດ ຫຼື ສາຫັດແຕ່ອາການຄົງທີ່. ຂ່າວຕໍ່ໄປ, ເກົາຫຼີໃຕ້ເລັ່ງຜັກດັນ FTA ກັບຈີນ, ແນໃສ່ເຂົ້າຮ່ວມ CPTPP ຫວັງຮັກສາທິດທາງການສົ່ງອອກ. ກະຊວງການຄ້າ, ອຸດສາຫະກຳ ແລະ ພະລັງງານຂອງເກົາຫຼີໃຕ້ ເປີດເຜີຍເມື່ອວັນທີ 17 ທັນວາວ່າ ເກົາຫຼີໃຕ້ກຽມຊຸກຍູ້ການລົງນາມຂໍ້ຕົກລົງການຄ້າເສລີ ຫຼື FTA ກັບຈີນ ໃນພາກບໍລິການ ແລະ ສະແຫວງຫາແນວທາງການເຂົ້າຮ່ວມຂໍ້ຕົກລົງຫຸ້ນສ່ວນທາງເສດຖະກິດພາກພື້ນແປຊີຟິກ ຫຼື CPTPP ເພື່ອກະຕຸ້ນການສົ່ງອອກຂອງເກົາຫຼີໃຕ້. ແຜນດັ່ງກ່າວໄດ້ຮັບການປະກາດອອກມາລະຫວ່າງການລາຍງານນະໂຍບາຍຕໍ່ປະທານາທິບໍດີ ອີ ແຈມມະຍອງ, ໂດຍກະຊວງດັ່ງກ່າວປະເມີນວ່າ ການເຮັດຂໍ້ຕົກລົງ FTA ພາກບໍລິການກັບຈີນ ຈະຊ່ວຍເປີດຕະຫຼາດໃໝ່ໆໃຫ້ກັບຜະລິດຕະພັນພາກບໍລິການຂອງເກົາຫຼີໃຕ້, ຂະນະທີ່ຂໍ້ຕົກລົງ CPTPP ຈະຊ່ວຍໃຫ້ເກົາຫຼີໃຕ້ສາມາດຮັບມືກັບຄວາມເຄັ່ງຕຶງທາງການຄ້າທີ່ຍັງຄົງເກີດຂຶ້ນຢ່າງຕໍ່ເນື່ອງ. ນອກຈາກນີ້, ເພື່ອຮັກສາແນວໂນ້ມການສົ່ງອອກ, ກະຊວງດັ່ງກ່າວຍັງວາງແຜນທີ່ຈະສະໜັບສະໜູນການກະຈາຍສິນຄ້າສົ່ງອອກຫຼັກ, ສົ່ງເສີມການເຕີບໂຕໃນຕະຫຼາດພະລັງງານນິວເຄລຍ, ອາຫານ, ອຸດສາຫະກຳປ້ອງກັນປະເທດ ແລະ ອຸປະກອນໄຟຟ້າ ແລະ ຕຽມສະເໜີການປະກັນການຄ້າໃນວົງເງິນສູງສຸດເປັນປະຫວັດການທີ່ 275 ລ້ານລ້ານວອນໃນປີໜ້າ. ທັງນີ້, ມູນຄ່າການສົ່ງອອກຂອງເກົາຫຼີໃຕ້ຄາດວ່າຈະແຕະລະດັບ 700,000 ລ້ານໂດລາໃນປີນີ້, ໂດຍໄດ້ຮັບແຮງໜູນຫຼັກຈາກຜົນປະກອບການທີ່ແຂງແກ່ນໃນກຸ່ມສິນຄ້າປະເພດເຊມິຄອນດັກເຕີ, ຍານຍົນ, ເຮືອ ແລະ ຜະລິດຕະພັນຊີວະພາບເພື່ອສຸຂະພາບ. ຂ່າວຕໍ່ໄປ, ຈີນເຜີຍທຸລະກິດສົ່ງດ່ວນເຕີບໂຕ 14.9 ເປີເຊັນ ທະລຸ 1.8 ແສນລ້ານອັນໃນ 11 ເດືອນທຳອິດ. ການໄປສະນີຈີນເປີດເຜີຍເມື່ອວັນທີ 16 ທັນວາວ່າ ພາກທຸລະກິດຂົນສົ່ງພັດສະດຸດ່ວນຂອງຈີນ ຈັດການພັດສະດຸ 1.8074 ແສນລ້ານອັນໃນເດືອນມັງກອນເຖິງເດືອນພະຈິກ, ເພີ່ມຂຶ້ນ 14.9 ເປີເຊັນ ເມື່ອທຽບກັບຊ່ວງເດືອນດຽວກັນຂອງປີກາຍ. ຂະນະທີ່ອຸດສາຫະກຳໄປສະນີໂດຍລວມ, ເຊິ່ງລວມການບໍລິການສົ່ງພັດສະດຸດ່ວນ, ຈັດການພັດສະດຸທັງໝົດ 1.9675 ແສນລ້ານອັນໃນຊ່ວງ 11 ເດືອນທຳອິດຂອງປີ 2025, ເພີ່ມຂຶ້ນ 12.9 ເປີເຊັນ ຈາກຊ່ວງດຽວກັນຂອງປີ 2024. ດ້ານລາຍໄດ້ລວມຂອງອຸດສາຫະກຳໄປສະນີແຕະ 1.63 ລ້ານລ້ານຢວນ ຫຼື ປະມານ 2.3087 ແສນລ້ານໂດລາ, ເພີ່ມຂຶ້ນ 6.7 ເປີເຊັນ. ສ່ວນລາຍໄດ້ລວມຂອງທຸລະກິດສົ່ງພັດສະດຸດ່ວນແຕະທີ່ເກືອບ 1.36 ລ້ານລ້ານຢວນ, ເພີ່ມຂຶ້ນ 7.1 ເປີເຊັນ. ຂໍ້ມູນລະບຸນຳວ່າ ຍອດສົ່ງພັດສະດຸພາຍໃນເດືອນດຽວກັນຢູ່ທີ່ 1.447 ໝື່ນລ້ານອັນໃນຊ່ວງເວລາດັ່ງກ່າວ, ເພີ່ມຂຶ້ນ 2.2 ເປີເຊັນ, ຂະນະທີ່ຍອດສົ່ງຂ້າມພາກພື້ນສູງເຖິງ 16.3 ເປີເຊັນ, ແຕະ 1.6244 ແສນລ້ານອັນ. ຂ່າວຕໍ່ໄປ, ເກົາຫຼີໃຕ້ ແລະ ຍີ່ປຸ່ນ ຫາລືຮ່ວມມືຊັບພະຍາກອນແຮ່ທາດ, ຮັບມືແຮ່ທາດຫາຍາກ, ແຂ່ງຂັນເດືອດທົ່ວໂລກ. ກະຊວງການຄ້າ, ອຸດສາຫະກຳ ແລະ ຊັບພະຍາກອນຂອງເກົາຫຼີໃຕ້ ເປີດເຜີຍວ່າ ເກົາຫຼີໃຕ້ ແລະ ຍີ່ປຸ່ນ ໄດ້ຈັດການປະຊຸມຄວາມຮ່ວມມືດ້ານຊັບພະຍາກອນແຮ່ທາດເປັນຮອບທີສອງ ໃນວັນທີ 17 ທັນວາ ເພື່ອຫາລືກ່ຽວກັບແນວທາງຕ່າງໆ ໃນການສົ່ງເສີມການຮ່ວມມືສອງຝ່າຍ ທ່າມກາງການແຂ່ງຂັນດ້ານຊັບພະຍາກອນສຳຄັນທີ່ເຄັ່ງຮ້ອນຂຶ້ນທົ່ວໂລກ. ໃນການປະຊຸມດັ່ງກ່າວ, ທັງສອງຝ່າຍສຸມໃສ່ການຕອບສະໜອງຮ່ວມກັນກ່ຽວກັບຄ່າທຳນຽມການຫຼອມ ແລະ ກັ່ນທອງແດງ, ເຊິ່ງປັບຕົວຫຼຸດລົງເມື່ອບໍ່ດົນມານີ້ ແລະ ການພັດທະນາຄວາມຮ່ວມມືຫຼາຍຝ່າຍຕາມກອບການເຮັດວຽກຫຼາຍຝ່າຍ ເຊັ່ນ ກຸ່ມຫຸ້ນສ່ວນຄວາມໝັ້ນຄົງທາງແຮ່ທາດ. ນອກຈາກນີ້, ທັງສອງຝ່າຍຍັງຮ່ວມກັນສຳຫຼວດແນວທາງຕ່າງໆ ໃນການຍົກລະດັບຄວາມຮ່ວມມືດ້ານການພັດທະນາ ແລະ ການຜະລິດແຮ່ທາດສຳຄັນໃນປະເທດທີສາມດ້ວຍ. ກະຊວງດັ່ງກ່າວລະບຸວ່າ ເກົາຫຼີໃຕ້ມີເປົ້າໝາຍທີ່ຈະຂະຫຍາຍຄວາມຮ່ວມມືດ້ານແຮ່ທາດສຳຄັນກັບປະເທດທີ່ມີແນວທາງສອດຄ່ອງກັນ, ທ່າມກາງການຮ່ວມກຸ່ມຕ່ອງໂສ້ການສະໜອງທີ່ເພີ່ມຂຶ້ນ, ເຊິ່ງນຳໂດຍສະຫະລັດ ແລະ ຈີນ. ທັງນີ້, ການຫາລືດ້ານຊັບພະຍາກອນລະຫວ່າງເຈົ້າໜ້າທີ່ຈາກກະຊວງການຄ້າ, ອຸດສາຫະກຳ ແລະ ຊັບພະຍາກອນຂອງເກົາຫຼີໃຕ້ ກັບເຈົ້າໜ້າທີ່ຈາກກະຊວງເສດຖະກິດ, ການຄ້າ ແລະ ອຸດສາຫະກຳຂອງຍີ່ປຸ່ນ ເລີ່ມຂຶ້ນຄັ້ງທຳອິດໃນເດືອນກຸມພາ, ໂດຍເປັນສ່ວນໜຶ່ງຂອງຄວາມພະຍາຍາມທີ່ຈະຮັດແໜ້ນຄວາມຮ່ວມມືດ້ານຕ່ອງໂສ້ການສະໜອງລະຫວ່າງສອງປະເທດ, ເຊິ່ງມີອຸດສາຫະກຳຂັ້ນສູງເຊັ່ນ ເຊມິຄອນດັກເຕີ ແລະ ແບັດເຕີຣີເປັນແກນຫຼັກຄ້າຍໆກັນ. ຂ່າວຕໍ່ໄປ, ນາຍົກລັດຖະມົນຕີອິດສະຣາແອລ ເນທັນຢາຮູ ອະນຸມັດຂໍ້ຕົກລົງສົ່ງອອກກາສທຳມະຊາດມູນຄ່າ 35 ພັນລ້ານໂດລາກັບອີຈິບ, ເຊິ່ງຖືເປັນຂໍ້ຕົກລົງທີ່ໃຫຍ່ທີ່ສຸດໃນປະຫວັດສາດອິດສະຣາແອລ. ຕໍ່ໄປເປັນຂ່າວອາຊີຕາເວັນອອກສຽງໃຕ້. ຫວຽດນາມຄາດນັກທ່ອງທ່ຽວຕ່າງຊາດປີນີ້ເພີ່ມຂຶ້ນແຕະ 21 ລ້ານຄົນ, ທຸບສະຖິຕິໃໝ່. ກະຊວງວັດທະນະທຳ ແລະ ກິລາ ແລະ ການທ່ອງທ່ຽວຫວຽດນາມ ເປີດເຜີຍວ່າ ປີນີ້ຫວຽດນາມຈະມີນັກທ່ອງທ່ຽວຕ່າງຊາດສູງສຸດເປັນປະຫວັດການທີ່ 21 ລ້ານຄົນ, ຫຼັງຈາກທີ່ເມື່ອວັນທີ 15 ທັນວາ ຫວຽດນາມໄດ້ຈັດພິທີຕ້ອນຮັບນັກທ່ອງທ່ຽວຕ່າງຊາດຄົນທີ 20 ລ້ານຂອງປີນີ້ທີ່ເກາະຟູກວກ. ຕົວເລກດັ່ງກ່າວສະທ້ອນການຟື້ນຟູຢ່າງແຂງແກ່ນຫຼັງວິກິດໂຄວິດ-19, ໂດຍຍ້ອນຄືນໄປເມື່ອປີ 2021 ນັ້ນ, ຫວຽດນາມມີນັກທ່ອງທ່ຽວຕ່າງຊາດບໍ່ເຖິງ 160,000 ຄົນ, ເນື່ອງຈາກຂໍ້ຈຳກັດດ້ານການເດີນທາງໃນໄລຍະໂລກລະບາດ. ລາຍງານລະບຸວ່າ ຈຳນວນນັກທ່ອງທ່ຽວໃນປີນີ້ຄາດວ່າຈະເພີ່ມຂຶ້ນເກືອບ 20 ເປີເຊັນຈາກປີກ່ອນໜ້າ ແລະ ຈະທຸບສະຖິຕິເກົ່າກ່ອນເກີດໂຄວິດ-19 ປີ 2019 ເຊິ່ງຕ້ອນຮັບນັກທ່ອງທ່ຽວຕ່າງຊາດໄປ 18 ລ້ານຄົນ. ທັງນີ້, ຂໍ້ມູນຈາກສຳນັກງານສະຖິຕິແຫ່ງຊາດຫວຽດນາມລະບຸວ່າ ຈີນຍັງຄົງເປັນແຫຼ່ງນັກທ່ອງທ່ຽວຫຼັກໃນຊ່ວງ 11 ເດືອນທຳອິດຂອງປີນີ້, ຄິດເປັນປະມານໜຶ່ງໃນສີ່ຂອງຈຳນວນທັງໝົດ, ຕາມດ້ວຍເກົາຫຼີໃຕ້, ໄຕ້ຫວັນ, ສະຫະລັດ ແລະ ຍີ່ປຸ່ນ. ຂ່າວຕໍ່ໄປ, ນາຍົກລັດຖະມົນຕີມາເລເຊຍເປີດເຜີຍລາຍຊື່ຄະນະລັດຖະມົນຕີຊຸດໃໝ່, ເລັ່ງປະຕິຮູບ ແລະ ແກ້ຄ່າຄອງຊີບ. ອັນວາ ອິບຣາຮິມ ນາຍົກລັດຖະມົນຕີມາເລເຊຍ ເປີດເຜີຍລາຍຊື່ຄະນະລັດຖະມົນຕີຊຸດໃໝ່ໃນວັນທີ 16 ທັນວາ, ເຊິ່ງເປັນສ່ວນໜຶ່ງຂອງການປັບຄະນະລັດຖະມົນຕີ. ການປັບຄະນະລັດຖະມົນຕີຄັ້ງນີ້ ມີເປົ້າໝາຍໃນການປັບໂຄງສ້າງການເຮັດວຽກ ເພື່ອຊຸກຍູ້ການປະຕິຮູບຕາມທີ່ເຄີຍໃຫ້ຄຳໝັ້ນສັນຍາໄວ້, ລວມເຖິງບັນເທົາບັນຫາດ້ານສັງຄົມ ແລະ ເສດຖະກິດ, ລວມເຖິງບັນຫາຄ່າຄອງຊີບ. ລັດຖະມົນຕີບາງຄົນຖືກຍົກຍ້າຍໄປດຳລົງຕຳແໜ່ງໃນກະຊວງອື່ນ ແລະ ມີການແຕ່ງຕັ້ງສະມາຊິກໃໝ່ເຂົ້າຮ່ວມຄະນະລັດຖະມົນຕີ ໄດ້ແກ່ ອັກມານ ນາຊີ ດຳລົງຕຳແໜ່ງລັດຖະມົນຕີວ່າການກະຊວງເສດຖະກິດ, ໂຈຮາລີ ການີ ລັດຖະມົນຕີວ່າການກະຊວງການລົງທຶນ, ການຄ້າ ແລະ ອຸດສາຫະກຳ, ອາ ລາມານັນ ລັດຖະມົນຕີວ່າການກະຊວງຊັບພະຍາກອນມະນຸດ ແລະ ສະຕີເວັນ ຊິມຊີກຽງ ລັດຖະມົນຕີວ່າການກະຊວງພັດທະນາຜູ້ປະກອບການ ແລະ ສະຫະກອນ. ຂ່າວຕໍ່ໄປ, ມາເລເຊຍເລື່ອນປະຊຸມລັດຖະມົນຕີຕ່າງປະເທດອາຊຽນ ປະເດັນໄທ ແລະ ກຳປູເຈຍ ເປັນ 22 ທັນວາ. ກະຊວງການຕ່າງປະເທດຂອງມາເລເຊຍຢືນຢັນກັບສື່ໃນອາທິດທີ່ຜ່ານມາວ່າ ການປະຊຸມລັດຖະມົນຕີຕ່າງປະເທດຂອງກຸ່ມອາຊຽນ ຫຼື AMM ວາລະພິເສດກ່ຽວກັບສະຖານະການກຳປູເຈຍ ແລະ ໄທ ເຊິ່ງເດີມກຳນົດໄວ້ໃນວັນທີ 16 ທັນວາ ໄດ້ຖືກເລື່ອນອອກໄປເປັນວັນທີ 22 ທັນວານີ້ ຕາມຄຳຂໍຂອງປະເທດໄທ. ກະຊວງດັ່ງກ່າວລະບຸວ່າ ການປະຊຸມໃນຄັ້ງນີ້ຈະມີດາໂຕະ ເຊຣີ ໂມຮາມັດ ຮາຊັນ ລັດຖະມົນຕີຕ່າງປະເທດຂອງມາເລເຊຍ ເຮັດໜ້າທີ່ເປັນປະທານການປະຊຸມ, ຊຶ່ງຈະຈັດຂຶ້ນທີ່ນະຄອນກົວລາລຳເປີ ເມືອງຫຼວງຂອງມາເລເຊຍ. ທາງດ້ານທ່ານອັນວາກ່າວວ່າ ການເຈລະຈາຍັງຄົງດຳເນີນຢູ່ ເພື່ອຫຼຸດຄວາມເຄັ່ງຕຶງຂອງສະຖານະການລະຫວ່າງໄທ ແລະ ກຳປູເຈຍ. ກ່ອນໜ້ານີ້, ມາເລເຊຍໄດ້ຮຽກຮ້ອງໃຫ້ທັງໄທ ແລະ ກຳປູເຈຍ ຍຸຕິການເປັນປໍລະປັກທຸກຮູບແບບ ແລະ ຫຼີກລ່ຽງການໃຊ້ປະຕິບັດການທາງທະຫານເພີ່ມເຕີມ, ເຊິ່ງລວມເຖິງການສົ່ງກອງກຳລັງຕິດອາວຸດໄປຍັງແນວໜ້າ ຫຼັງຈາກມີການປະທະກັນຮອບໃໝ່ໃນພື້ນທີ່ຊາຍແດນ. ຂ່າວຕໍ່ໄປ, ບາງກອກຖືກຈັດອັນດັບໃຫ້ເປັນເມືອງທີ່ມີນັກທ່ອງທ່ຽວຫຼາຍທີ່ສຸດໃນໂລກປະຈຳປີ 2025 ດຶງດູດນັກທ່ອງທ່ຽວກວ່າ 30 ລ້ານຄົນ, ແຊງໜ້າສູນກາງສຳຄັນໃນສະຫະລາຊະອານາຈັກ ແລະ ຈີນ. ຕໍ່ໄປເປັນຂ່າວເຕັກໂນໂລຊີ. OpenAI ວາງເປົ້າລະດົມທຶນແສນລ້ານ, ດັນມູນຄ່າບໍລິສັດຂຶ້ນສູງແຕະ 7.5 ແສນລ້ານໂດລາ. OpenAI ບໍລິສັດແມ່ຂອງ ChatGPT ໄດ້ເຈລະຈາເບື້ອງຕົ້ນກັບນັກລົງທຶນບາງຄົນກ່ຽວກັບການລະດົມທຶນ, ເຊິ່ງຄາດວ່າອາດສູງເຖິງ 100,000 ລ້ານໂດລາ ແລະ ອາດສົ່ງຜົນໃຫ້ມູນຄ່າຂອງ OpenAI ເພີ່ມຂຶ້ນສູ່ລະດັບ 7.5 ແສນລ້ານໂດລາ. ຂໍ້ມູນດັ່ງກ່າວລາຍງານໂດຍເວັບໄຊຂ່າວເຕັກໂນໂລຊີ The Information ເມື່ອວັນພຸດທີ 17 ທັນວາ, ໂດຍອ້າງອີງແຫຼ່ງຂ່າວວົງໃນ, ເຊິ່ງຫາກການເຈລະຈາໄດ້ຂໍ້ສະຫຼຸບແລ້ວ, ມູນຄ່າຂອງ OpenAI ຈະເພີ່ມຂຶ້ນປະມານ 50% ຈາກລະດັບ 500,000 ລ້ານໂດລາ ທີ່ລາຍງານໄວ້ເມື່ອເດືອນຕຸລາ, ຫຼັງຈາກທີ່ພະນັກງານໃນອະດີດ ແລະ ປັດຈຸບັນຕົກລົງຂາຍຫຸ້ນມູນຄ່າປະມານ 6.6 ພັນລ້ານໂດລາ. ໃນຂະນະດຽວກັນ, OpenAI ກຳລັງກຽມຄວາມພ້ອມໃນການສະເໜີຂາຍຫຸ້ນ IPO ຄັ້ງໃຫຍ່ທີ່ສຸດຄັ້ງໜຶ່ງໃນປະຫວັດສາດ, ດ້ວຍມູນຄ່າສູງເຖິງ 1 ລ້ານລ້ານໂດລາ, ໂດຍຄາດວ່າອາດຍື່ນເອກະສານຕໍ່ຄະນະກຳມະການກຳກັບຫຼັກຊັບ ແລະ ຕະຫຼາດຫຼັກຊັບໄດ້ໄວທີ່ສຸດໃນໄລຍະເຄິ່ງປີຫຼັງຂອງປີ 2026. ຂ່າວຕໍ່ໄປ, ເກົາຫຼີໃຕ້ ແລະ UAE ເດີນໜ້າຂະຫຍາຍຄວາມຮ່ວມມືດ້ານພະລັງງານ AI. ຄິມ ຈອງກວນ ລັດຖະມົນຕີວ່າການກະຊວງອຸດສາຫະກຳຂອງເກົາຫຼີໃຕ້ ໄດ້ພົບປະຫາລືກັບສຸລະຕານ ອັນ ຈາເບີ ລັດຖະມົນຕີວ່າການກະຊວງອຸດສາຫະກຳຂອງສະຫະລັດອາຣັບເອມິເຣດ ຫຼື UAE ໃນວັນທີ 18 ທັນວາ ທີ່ນະຄອນເຊອຸນ ເພື່ອຫາລືກ່ຽວກັບການຂະຫຍາຍຄວາມຮ່ວມມືດ້ານປັນຍາປະດິດ AI ແລະ ພະລັງງານລະຫວ່າງສອງຊາດ. ກະຊວງການຄ້າ, ອຸດສາຫະກຳ ແລະ ຊັບພະຍາກອນຂອງເກົາຫຼີໃຕ້ ເປີດເຜີຍວ່າ ລັດຖະມົນຕີອຸດສາຫະກຳຂອງທັງສອງປະເທດ ໄດ້ຫາລືກ່ຽວກັບມາດຕະການຕິດຕາມຜົນຈາກການປະຊຸມສຸດຍອດຜູ້ນຳລະຫວ່າງສອງປະເທດທີ່ນະຄອນອາບູດາບີ ເມື່ອເດືອນພະຈິກທີ່ຜ່ານມາ. ທັງນີ້, ໃນລະຫວ່າງການປະຊຸມສຸດຍອດດັ່ງກ່າວ, ອີ ແຈມຍອງ ປະທານາທິບໍດີເກົາຫຼີໃຕ້ ແລະ ມູຮຳມັດ ບິນ ໄຊຢິດ ອັນນາຮຍານ ປະທານາທິບໍດີສະຫະລັດອາຣັບເອມິເຣດ ຕົກລົງທີ່ຈະຮ່ວມມືກັນໃນໂຄງການ Stargate ຂອງສະຫະລັດອາຣັບເອມິເຣດ, ເຊິ່ງເນັ້ນການສ້າງໂຄງສ້າງພື້ນຖານດ້ານການປະມວນຜົນ AI ແລະ Cloud ໃນສະຫະລັດອາຣັບເອມິເຣດ. ລັດຖະມົນຕີອຸດສາຫະກຳເກົາຫຼີໃຕ້ລະບຸວ່າ ເກົາຫຼີໃຕ້ສາມາດຮັບບົດບາດໃນການສະໜັບສະໜູນໂຄງການ Stargate ດ້ວຍສັກກະຍະພາບໃນດ້ານ Semiconductor, Data Center, ວິສະວະກຳ ແລະ ການກໍ່ສ້າງ. ໃນໂອກາດນີ້, ທັງສອງຝ່າຍຍັງເຫັນພ້ອງຕ້ອງກັນທີ່ຈະຂະຫຍາຍຄວາມຮ່ວມມືໃນພາກພະລັງງານ, ໂດຍເນັ້ນຢ້ຳວ່າ ການຄ້າຫຼາຍຝ່າຍດ້ານນ້ຳມັນ ແລະ ກາສ ເປັນເສົາຫຼັກສຳຄັນຂອງຄວາມຮ່ວມມືດ້ານເສດຖະກິດລະຫວ່າງເກົາຫຼີໃຕ້ ແລະ ສະຫະລັດອາຣັບເອມິເຣດ. ຂະນະດຽວກັນ, ລັດຖະມົນຕີທັງສອງຍັງໄດ້ຫາລືກັນກ່ຽວກັບການເພີ່ມປະລິມານການສຳຮອງນ້ຳມັນຮ່ວມກັນ, ໂດຍກ່າວວ່າ ໂຄງການຮ່ວມມືດັ່ງກ່າວທີ່ມີມາຍາວນານ 13 ປີ ໄດ້ມີສ່ວນຊ່ວຍສ້າງສະຖຽນລະພາບໃຫ້ກັບຕ່ອງໂສ້ການສະໜອງພະລັງງານຂອງທັງສອງປະເທດ. ຂ່າວຕໍ່ໄປ, Amazon ເຈລະຈາລົງທຶນ OpenAI ຄາດທຸ່ມໜັກ 10,000 ລ້ານໂດລາ. Amazon ບໍລິສັດເຕັກໂນໂລຊີຍັກໃຫຍ່ຂອງສະຫະລັດ ຢູ່ໃນລະຫວ່າງການເຈລະຈາເພື່ອເຂົ້າລົງທຶນໃນ OpenAI ຜູ້ພັດທະນາ ChatGPT, ໂດຍ Amazon ອາດລົງທຶນໃນ OpenAI ປະມານ 10,000 ລ້ານໂດລາ ແລະ ດີລດັ່ງກ່າວອາດສົ່ງຜົນໃຫ້ມູນຄ່າຂອງ OpenAI ເພີ່ມຂຶ້ນທະລຸ 500,000 ລ້ານໂດລາ. ລາຍງານຂ່າວລະບຸວ່າ ການຫາລືຍັງຢູ່ໃນຂັ້ນຕົ້ນ ແລະ ບໍ່ມີຄວາມແນ່ນອນ, ໂດຍລາຍລະອຽດຂອງຂໍ້ຕົກລົງຍັງອາດມີການປ່ຽນແປງ. ຂະນະດຽວກັນ, OpenAI ຢູ່ລະຫວ່າງພິຈາລະນານຳສະເໜີ ChatGPT ເວີຊັນສຳລັບອົງກອນໃຫ້ແກ່ Amazon. ຢ່າງໃດກໍຕາມ, ຍັງບໍ່ມີຄວາມຊັດເຈນວ່າຄວາມຮ່ວມມືດັ່ງກ່າວຈະຄວບຄຸມເຖິງການລວມຟີເຈີ AI ເຂົ້າ, ເຊັ່ນ ລະບົບຊ່ວຍຊັອບປິງອັດສະລິຍະເຂົ້າກັບແອັບພລິເຄຊັນຂອງ Amazon ຫຼືບໍ່. ນອກຈາກນີ້, OpenAI ຍັງມີແຜນໃຊ້ຊິບ Trainium ຂອງ Amazon ເຊິ່ງເປັນຊິບປະມວນຜົນດ້ານປັນຍາປະດິດທີ່ພັດທະນາຂຶ້ນມາເພື່ອແຂ່ງຂັນກັບຊິບຂອງ Nvidia ແລະ Google. ທັງນີ້, ເງິນທຶນຈາກ Amazon ອາດເປັນຈຸດເລີ່ມຕົ້ນຂອງການລະດົມທຶນຮອບໃໝ່ຂອງ OpenAI ທີ່ເປີດຕະຫຼາດໃຫ້ນັກລົງທຶນລາຍອື່ນເຂົ້າມາມີສ່ວນຮ່ວມເພີ່ມຂຶ້ນ. ຂ່າວຕໍ່ໄປ, ມູນຄ່າມະຫາສານຂອງ OpenAI. ລາຍງານລະບຸວ່າ OpenAI ກຳລັງລະດົມທຶນຮອບໃໝ່, ເຊິ່ງອາດເຮັດໃຫ້ມູນຄ່າບໍລິສັດຂຶ້ນສູງເຖິງ 830 ພັນລ້ານໂດລາສະຫະລັດ. ຂະນະດຽວກັນ, ລາຍງານລະບຸວ່າ Meta ກຳລັງພັດທະນາໂປຣແກຣມສ້າງພາບ AI ໃໝ່ ມີຊື່ວ່າ Mango. ຂ່າວຕໍ່ໄປ, ຈີນໄດ້ເປີດໂຕໂຄງການຂະໜາດໃຫຍ່ລະດັບສູງ ເພື່ອບັນລຸຄວາມເພິ່ງພາຕົນເອງດ້ານເຕັກໂນໂລຊີເຊມິຄອນດັກເຕີສຳລັບ AI ໂດຍມີເປົ້າໝາຍທ້າທາຍຄວາມເປັນຜູ້ນຳຂອງຕາເວັນຕົກໃນຕະຫຼາດຊິບ. ຂ່າວຕໍ່ໄປ, ການຂາຍ TikTok. TikTok ໄດ້ລົງນາມຂໍ້ຕົກລົງການຂາຍກິດຈະການໃນສະຫະລັດໃຫ້ກັບນັກລົງທຶນອາເມລິກາ ເພື່ອຕອບສະໜອງຂໍ້ກຳນົດໃນການຕັດຄວາມເຊື່ອມໂຍງກັບບໍລິສັດແມ່ ByteDance ທີ່ຕັ້ງຢູ່ໃນຈີນ. ຂ່າວຕໍ່ໄປ, ສາຍການບິນ Swiss International Airlines ລົງນາມຂໍ້ຕົກລົງສຳຄັນໃນການຈັດຊື້ເຊື້ອເພີງເຮືອບິນຜະລິດຈາກພະລັງງານແສງອາທິດ ເລີ່ມຕັ້ງແຕ່ປີ 2027 ຖືເປັນກ້າວສຳຄັນສູ່ການບິນພົນລະເຮືອນທີ່ຍືນຍົງ. ຕໍ່ໄປເປັນຂ່າວພາຍໃນປະເທດ. ລັດຖະມົນຕີກະຊວງ ຍທຂ ອອກແຈ້ງການທີ່ຊີ້ນຳຕື່ມໃຫ້ຮື້ຖອນເຄີບກັ້ນທາງລົດເມດ່ວນ BRT ໃຫ້ສຳເລັດພາຍໃນເດືອນທັນວານີ້. ກະຊວງໂຍທາທິການ ແລະ ຂົນສົ່ງ ຂໍຖືເປັນກຽດແຈ້ງມາຍັງພະແນກ ຍທຂ ນະຄອນຫຼວງ, ຫົວໜ້າໂຄງການຂົນສົ່ງແບບຍືນຍົງຕົວເມືອງນະຄອນຫຼວງວຽງຈັນ ຈັດຕັ້ງປະຕິບັດຄືດັ່ງນີ້. ໜຶ່ງ, ໃຫ້ຮີບຮ້ອນປັບປຸງແບບກໍ່ສ້າງຂອບທາງລົດເມ BRT ໃຫ້ມາເປັນການຂີດເສັ້ນຈະລາຈອນ, ປ່ຽນແທນເຄີບເບຕົງຂອບທາງຂອງລົດເມດ່ວນ BRT ໂດຍໄວ. ໝາຍຄວາມວ່າໃຫ້ຮື້ຖອນເຄີບເບຕົງຂອບທາງທີ່ກໍ່ສ້າງສຳເລັດແລ້ວອອກທັງໝົດ ໃຫ້ສຳເລັດພາຍໃນເດືອນທັນວາ 2025 ນີ້. ກໍລະນີຜູ້ສະໜອງທຶນສາກົນຍຸຕິການສະໜອງທຶນ ກໍໃຫ້ສະຫຼຸບຂາດຕົວປິດບັນຊີໂຄງການ, ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນຕົວເມືອງນະຄອນຫຼວງວຽງຈັນ. ສອງ, ສຳລັບຄ່າໃຊ້ຈ່າຍສິ້ນເປືອງໃນການຮື້ຖອນຄັ້ງນີ້ ແມ່ນຄວາມຮັບຜິດຊອບຂອງລັດຖະບານ ຫຼື ຂອງໂຄງການ. ສາມ, ລາຍລະອຽດໃນການຈັດຕັ້ງປະຕິບັດຕົວຈິງ ໃຫ້ພະແນກ ຍທຂ ນະຄອນຫຼວງວຽງຈັນ ສົມທົບກັບໂຄງການກຳນົດແຜນການຈັດຕັ້ງປະຕິບັດໃຫ້ລະອຽດຖີ່ຖ້ວນ, ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນນະຄອນຫຼວງວຽງຈັນ. ຂ່າວຕໍ່ໄປ, ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ສຳເລັດ 100% ກຽມເປີດນຳໃຊ້ 25 ທັນວາ 2025. ວັນທີ 15 ທັນວາ 2025 ທ່ານ ວັດທະນາ ພັນດານຸວົງ ຮອງຫົວໜ້າໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ໄດ້ນຳພາຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 3 ອົງການແນວລາວສ້າງຊາດແຂວງ ນຳໂດຍທ່ານນາງ ເກດແກ້ວ ກົມມະແສງ ຮອງປະທານແນວລາວສ້າງຊາດແຂວງ ລົງພື້ນທີ່ທ່ຽວຊົມທິວທັດ ແລະ ຮັບຟັງລາຍງານຄວາມຄືບໜ້າໂຄງການ. ໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ເຊິ່ງເຊື່ອມຕໍ່ລະຫວ່າງແຂວງບໍລິຄຳໄຊ ສປປ ລາວ ກັບແຂວງບຶງການ ລາຊະອານາຈັກໄທ ໄດ້ດຳເນີນການສຳເລັດແລ້ວ 100% ແລະ ມີກຳນົດເປີດໃຊ້ຢ່າງເປັນທາງການໃນວັນທີ 25 ທັນວາ 2025. ປັດຈຸບັນໂຄງການດັ່ງກ່າວກຳລັງຢູ່ໃນຂັ້ນຕອນການກະກຽມທົດລອງລະບົບບໍລິການຕ່າງໆ ເຊັ່ນ ລະບົບເຄື່ອງສະແກນ, ລະບົບການລົງທະບຽນ ແລະ ການຍື່ນເອກະສານ ເພື່ອໃຫ້ການໃຫ້ບໍລິການເປັນໄປຢ່າງຮຽບຮ້ອຍ ແລະ ມີປະສິດທິຜົນສູງສຸດ. ສຳລັບຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ມີຄວາມຍາວທັງໝົດ 1,350 ແມັດ, ເບື້ອງລາວຍາວ 535 ແມັດ, ເບື້ອງໄທຍາວ 815 ແມັດ, ຄວາມກວ້າງ 17.40 ແມັດ, ມີສອງຊ່ອງຈະລາຈອນ, ມີດອນກາງທາງ ແລະ ມີທາງຄົນຍ່າງທັງສອງເບື້ອງ. ໂຄງສ້າງໄລຍະເທິງບົກເປັນຂົວເບຕົງອັດແຮງ ແລະ ໄລຍະກາງນ້ຳເປັນຂົວແຂວນ ຄຶງດ້ວຍສາຍກາບ, ມີຄວາມຄືບໜ້າໂຄງການລວມ 100%. ຂ່າວຕໍ່ໄປ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຢືນຢັນ ນ້ຳມັນທີ່ນຳເຂົ້າຈາກໄທໃຊ້ພາຍໃນປະເທດລາວ ບໍ່ສາມາດສົ່ງອອກໄປກຳປູເຈຍໄດ້ ເນື່ອງຈາກຜິດກົດໝາຍ. ຂ່າວຕໍ່ໄປ, ນະຄອນຫຼວງວຽງຈັນແຈ້ງຫ້າມຜະລິດ, ນຳເຂົ້າ, ຈຳໜ່າຍ ກະໂພກບັ້ງໄຟດອກ, ໂຄມລອຍ ໃນຕົວເມືອງ ແລະ ຊານເມືອງນະຄອນຫຼວງວຽງຈັນ ໃນໄລຍະປີໃໝ່ສາກົນ, ກຸດຈີນ ແລະ ກຸດຫວຽດນາມ ທີ່ກຳລັງຈະມາເຖິງ ດ້ວຍເຫດຜົນດ້ານຄວາມປອດໄພສາທາລະນະ ແລະ ຄວາມຮຽບຮ້ອຍ. ຂ່າວຕໍ່ໄປ, ທ່ານ ທອງລຸນ ສີສຸລິດ ປະທານປະເທດ ສປປ ລາວ ພ້ອມດ້ວຍພັນລະຍາ ໄດ້ນຳພາຄະນະຜູ້ແທນຂອງ ສປປ ລາວ ຢ້ຽມຢາມທາງການຢູ່ສາທາລະນະລັດເກົາຫຼີ ໃນລະຫວ່າງວັນທີ 14 ເຖິງ 15 ທັນວາ 2025 ຕາມຄຳເຊີນຂອງປະທານາທິບໍດີ ລີ ແຈມຍອງ. ການຢ້ຽມຢາມຄັ້ງນີ້ມີເປົ້າໝາຍເພື່ອເສີມສ້າງ ແລະ ຂະຫຍາຍຄວາມສຳພັນມິດຕະພາບອັນຍາວນານ, ລວມເຖິງຄວາມຮ່ວມມືຢ່າງໃກ້ຊິດລະຫວ່າງສອງປະເທດ, ພ້ອມທັງຖືເປັນການສະເຫຼີມສະຫຼອງຄົບຮອບ 30 ປີ ການສະຖາປະນາຄວາມສຳພັນທາງການທູດລະຫວ່າງສອງປະເທດ, ເຊິ່ງໄດ້ມີການລ້ຳລຶກຢ່າງເປັນທາງການເມື່ອວັນທີ 25 ຕຸລາ 2025. ຕໍ່ໄປເປັນອັດຕາແລກປ່ຽນ. ສະຫຼຸບອັດຕາແລກປ່ຽນເງິນຕາຕ່າງປະເທດທຽບເງິນກີບຫຼ້າສຸດ. 1 ໂດລາສະຫະລັດ ອັດຕາຊື້ຢູ່ທີ່ 21,465 ກີບ, ອັດຕາຂາຍຢູ່ທີ່ 21,745 ກີບ. 1 ເອີໂຣ ອັດຕາຊື້ຢູ່ທີ່ 24,998 ກີບ, ອັດຕາຂາຍຢູ່ທີ່ 25,495 ກີບ. 1 ບາດ ອັດຕາຊື້ຢູ່ທີ່ 681.20 ກີບ, ອັດຕາຂາຍຢູ່ທີ່ 687.47 ກີບ, ອັດຕາຂາຍຢູ່ທີ່ 687.47 ກີບ. 1 ຢວນ ອັດຕາຊື້ຢູ່ທີ່ 3,038 ກີບ, ອັດຕາຂາຍຢູ່ທີ່ 3,088 ກີບ. 1 ເຢນ ອັດຕາຊື້ຢູ່ທີ່ 138.26 ກີບ, ອັດຕາຂາຍຢູ່ທີ່ 140.96 ກີບ. ຕໍ່ໄປເປັນລາຄາທອງຄຳ. ລາຄາຄຳມີການປັບຕົວຫຼຸດລົງ, ເຖິງແມ່ນວ່າຕົວເລກການຈ້າງງານນອກພາກກະສິກຳເພີ່ມຂຶ້ນສູງກວ່າຄາດການ, ແຕ່ອັດຕາການວ່າງງານກໍເພີ່ມຂຶ້ນສູງກວ່າທີ່ຄາດການເຊັ່ນກັນ. ສະທ້ອນໃຫ້ເຫັນວ່າຕະຫຼາດແຮງງານຊະລໍຕົວລົງ, ສົ່ງຜົນໃຫ້ດັດຊະນີໂດລາປັບຕົວຫຼຸດລົງ, ລວມເຖິງພັນທະບັດລັດຖະບານສະຫະລັດກໍຫຼຸດລົງເຊັ່ນດຽວກັນ, ຈົນເປັນປັດໄຈໜູນລາຄາຄຳໃຫ້ສາມາດຟື້ນຕົວຂຶ້ນໃນລະຫວ່າງວັນ. ນອກຈາກນີ້, ປະທານາທິບໍດີທຣຳໄດ້ມີການຫາລືລະຫວ່າງຜູ້ນຳເອີຣົບ, ນາໂຕ ແລະ ອູແກຣນ ເພື່ອເຈລະຈາສັນຕິພາບຢູ່ອູແກຣນ, ໂດຍຜູ້ນຳເອີຣົບໄດ້ຕົກລົງທີ່ຈະມີສ່ວນຮ່ວມໃນຫຼັກປະກັນຄວາມໝັ້ນຄົງໃຫ້ອູແກຣນ ຫຼັງທ່ານເຊເລັນສກີສົ່ງສັນຍານວ່າ ພ້ອມທີ່ຈະສະຫຼະຄວາມຫວັງໃນການເຂົ້າເປັນສະມາຊິກນາໂຕ. ທາງດ້ານກອງທຶນ SPDR ຖືຄອງຄຳເທົ່າເດີມ. ລາຄາສະປອດຄຳແທ່ງມີແນວຕ້ານຢູ່ທີ່ 4,350, 4,380 ແລະ 4,400, ມີແນວຮັບຢູ່ທີ່ 4,290, 4,270 ແລະ 4,250. ຕໍ່ໄປເປັນລາຄານ້ຳມັນ. ລາຄານ້ຳມັນປັບຕົວເພີ່ມຂຶ້ນໃນການຊື້ຂາຍຊ່ວງອາຊີເມື່ອອາທິດທີ່ຜ່ານມາ, ຫຼັງຈາກປະທານາທິບໍດີໂດນັລ ທຣຳ ຂອງສະຫະລັດ ສັ່ງປິດລ້ອມເຮືອບັນທຸກນ້ຳມັນທີ່ຖືກຄວ່ຳບາດ ເຊິ່ງເຂົ້າ ແລະ ອອກຈາກເວເນຊູເອລາ. ສັນຍານ້ຳມັນດິບແບຣນທີ່ຈະໝົດອາຍຸໃນເດືອນກຸມພາ ປັບຕົວເພີ່ມຂຶ້ນ 0.7% ສູ່ລະດັບ 60.08 ໂດລາຕໍ່ບາເຣລ, ໃນຂະນະທີ່ສັນຍານ້ຳມັນດິບເວສເທັກຊັສ WTI ເພີ່ມຂຶ້ນ 0.8% ສູ່ລະດັບ 56.39 ໂດລາຕໍ່ບາເຣລ. ຕໍ່ໄປເປັນລາຄາບິດຄອຍ. ບິດຄອຍປັບຕົວເພີ່ມຂຶ້ນເລັກນ້ອຍໃນອາທິດທີ່ຜ່ານມາ, ຫຼັງຈາກມີການປັບຕົວຫຼຸດລົງເລັກນ້ອຍໃນຊ່ວງຕົ້ນອາທິດ. ລາຄາປັດຈຸບັນຢູ່ທີ່ 87,543.60 USDT ຕໍ່ບິດຄອຍ. 24 ຊົ່ວໂມງຂຶ້ນສູງສຸດ 88,172.40 USDT ຕໍ່ບິດຄອຍ. 24 ຊົ່ວໂມງລົງຕ່ຳສຸດ 85,269.10 USDT ຕໍ່ບິດຄອຍ. ຕໍ່ໄປເປັນຂ່າວກິລາ. ທີມຊາດໄທອົກຫັກພ່າຍຫວຽດນາມ ຕໍ່ເວລາ 2-3 ໄດ້ຫຼຽນເງິນຊີເກມສາມສະໄໝຕິດ. ທີມຊາດໄທພາດທ່າພ່າຍຫວຽດນາມ 2-3 ໃນຊ່ວງຕໍ່ເວລາພິເສດ ຫຼັງສະເໝີ 90 ນາທີ 2-2 ຄວ້າຫຼຽນເງິນຊີເກມສາມສະໄໝຕິດຕໍ່ກັນ, ຂະນະທີ່ຫວຽດນາມຜະຫງາດແຊ້ມສະໄໝທີສາມ. ເລີ່ມເກມການແຂ່ງຂັນມາ, ທັງສອງທີມຕ່າງກໍເປີດເກມເຂົ້າໃສ່ກັນ, ແຕ່ຍັງບໍ່ມີທີມໃດທີ່ສາມາດທຳປະຕູອອກນຳໄດ້. ເກມຜ່ານໄປແລ້ວ 15 ນາທີ, ທັງສອງທີມຍັງສະເໝີກັນຢູ່ 0-0. ຕໍ່ມາໃນນາທີທີ 20 ຟຣີຄິກຂອງຝັ່ງທີມຊາດໄທກ່ອນ, ເປັນຍົດສະກອນ ບູລະພາ ທີ່ຮັບໜ້າທີ່ຍິງບານໂຄ້ງເຂົ້າປະຕູໄປ, ຊ່ວຍໃຫ້ທີມຊາດໄທນຳຫວຽດນາມ 1-0. ຕໍ່ມາໃນນາທີທີ 29 ພິຊິດໄຊ ສຽນກະໂທກ ຖືກສົ່ງລົງສະໜາມແທນທີ່ ຊົນນະພັດ ບົວພັນ ທີ່ມີອາການບາດເຈັບ. ເກມດຳເນີນມາເຖິງນາທີທີ 31 ຄະນະຄຳຍົກ ຈ່າຍບານຈາກເຄິ່ງສະໜາມໄປໃຫ້ເສກສັນ ລາຕີ ເອົາບານລົງໜ້າກອບເຂດໂທດ ກ່ອນບລັອກຫຼົບໜຶ່ງຈັງຫວະ ແລ້ວໄດ້ໂອກາດຍິງດ້ວຍຊ້າຍຈາກໜ້າກອບເຂດໂທດເຂົ້າປະຕູໄປ, ຊ່ວຍໃຫ້ທີມໄທນຳຫວຽດນາມ 2-0. ຫຼັງຈາກນັ້ນບໍ່ມີທີມໃດທີ່ສາມາດເຮັດປະຕູໄດ້ເພີ່ມເຕີມ. ໝົດເວລາການແຂ່ງຂັນເຄິ່ງເວລາທຳອິດ, ທີມຊາດໄທນຳຫວຽດນາມ 2-0. ເລີ່ມເຄິ່ງເວລາຫຼັງມາໃນນາທີທີ 47 ຜູ້ຫຼິ້ນຫວຽດນາມໄດ້ບານຫຼຸດເຂົ້າໄປໃນກອບເຂດໂທດ ກ່ອນຖືກ ສໍລະວັດ ໂພສະມັນ ສະກັດລົ້ມລົງ, ຜູ້ຕັດສິນເປົ່າເປັນຈຸດໂທດທັນທີ, ກ່ອນເປັນ ງວຽນ ດິນບັກ ຮັບໜ້າທີ່ຍິງບໍ່ພາດ, ຊ່ວຍພາຫວຽດນາມໄລ່ຕາມທີມຊາດໄທ 1-2. ຕໍ່ມາໃນນາທີທີ 60 ຈາກຈັງຫວະເຕະແຈຂອງຝັ່ງຫວຽດນາມ, ບານມາເຂົ້າທາງ ຟາມ ລີດຸກ ພະຍາຍາມເຂົ້າທຳປະຕູ, ແຕ່ບານມາຖືກ ວາລິດ ສູທອງ ເຂົ້າປະຕູຕົວເອງ, ເຮັດໃຫ້ຫວຽດນາມຕາມຕີສະເໝີທີມຊາດໄທໄດ້ 2-2. ຫຼັງຈາກນັ້ນບໍ່ມີທີມໃດສາມາດເຮັດປະຕູເພີ່ມເຕີມໄດ້. ໝົດເວລາການແຂ່ງຂັນ, ທີມຊາດໄທສະເໝີຫວຽດນາມ 2-2, ຕ້ອງຕໍ່ເວລາພິເສດອອກໄປອີກ 30 ນາທີ. ເລີ່ມເກມຊ່ວງຕໍ່ເວລາໃນນາທີທີ 95 ເລ ວານ ຕວນ ໄດ້ໂອກາດຍິງແຕ່ໄປຕິດເຊບ ສໍລະວັດ ໂພທິສະມັນ ກ່ອນມາເຂົ້າທາງ ງວຽນ ທັນ ນັນ ໄດ້ໂອກາດຕາມໄປຍິງຊ້ຳເຂົ້າໄປ, ຊ່ວຍໃຫ້ຫວຽດນາມແຊງນຳທີມຊາດໄທ 3-2. ໝົດເວລາການແຂ່ງຂັນໃນຊ່ວງຕໍ່ເວລາພິເສດ, ທີມຊາດໄທພ່າຍຕໍ່ຫວຽດນາມໄປ 2-3 ຫຼັງສະເໝີໃນເວລາ 90 ນາທີ 2-2 ສົ່ງຜົນໃຫ້ທີມຊາດໄທອົກຫັກຄວ້າຫຼຽນເງິນສາມສະໄໝຕິດຕໍ່ກັນ. ສ່ວນທັບດາວຄຳ ຄວ້າຫຼຽນຄຳເປັນສະໄໝທີສາມຂອງທີມ. ແລະ ທັງໝົດນີ້ຄືເນື້ອຫາ, ຂໍ້ມູນ, ຂ່າວສານທີ່ເຮົາເອົາມານຳສະເໜີ. ແລ້ວພົບກັນໃໝ່ໃນທຸກເຊົ້າຂອງວັນຈັນ. ສຳລັບມື້ນີ້, ຂ້າພະເຈົ້າ ແຊນາລີ ໄຕໄຊຍະວົງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.